ສະບາຍດີ ສະບາຍດີນັກສຶກສາທຸກໆຄົນເນາະ, ກັບມາຄືເກົ່າເຊັ່ນເຄີຍສຳລັບວິຊາ Multimedia System and Animation ເນາະ. ກັບມາໃນມື້ນີ້ຈະເປັນບົດຮຽນບົດທີ 3 ວ່າດ້ວຍເລື່ອງຂອງການອອກແບບໂປສເຕີແບບເຄື່ອນໄຫວເນາະ, ເຊິ່ງວ່າໃນຫົວຂໍ້ນີ້ກໍຈະເປັນຫົວຂໍ້ທີ 3.3 ເນາະ, ເປັນພາກປະຕິບັດໃນຫົວຂໍ້ທີ 3.3. ດົນນານແລ້ວທີ່ອາຈານບໍ່ໄດ້ມານຳສະເໜີເຕັກນິກ ແລະ ວິທີການດີໆເນາະ ໃຫ້ທຸກຄົນໄດ້ຮັບຮູ້. ມື້ນີ້ກໍເລີຍວ່າຖືໂອກາດເນາະ ມາແລກປ່ຽນ ບໍ່ວ່າຈະເປັນທາງດ້ານທິດສະດີ ແລະ ກໍພາກປະຕິບັດກ່ຽວກັບການອອກແບບໂປສເຕີແບບເປັນພາບເຄື່ອນໄຫວເນາະ. ຫຼາຍໆຄົນ ຫຼືວ່າຫຼາຍໆຄັ້ງທີ່ເຮົາເຫັນມີການໂຄສະນາເປັນແບບພາບເຄື່ອນໄຫວທີ່ເປັນໂປສເຕີຫັ້ນ ຢູ່ໃນສື່ສັງຄົມອອນລາຍ ໂດຍສະເພາະແມ່ນຢູ່ໃນເຟສບຸກເນາະ, ເຮົາຈະເຫັນມັນມີໂປສເຕີປາກົດຂຶ້ນມາ ແລ້ວກະມີການເໜັງຕີງເຄື່ອນໄຫວຂອງບັນດາຕົວໜັງສື ຫຼືວ່າຮູບພາບ ຫຼືແມ່ນກະທັ່ງເປັນວິດີໂອສັ້ນທີ່ປະກອບຢູ່ໃນໂປສເຕີເຫຼົ່ານັ້ນຫັ້ນເນາະ. ເຮົາອາດຈະເຄີຍສົງໄສວ່າ ເອ ໂປສເຕີແບບນັ້ນນະ ມັນເຮັດຈັ່ງໃດເນາະ, ມີວິທີຂະບວນການ ຫຼືຂັ້ນຕອນແນວໃດໃນການອອກແບບເນາະ. ມື້ນີ້ອາຈານຈະມານຳສະເໜີແບບລະອຽດເລີຍເນາະ ສຳລັບຂັ້ນຕອນ ແລະ ວິທີການໃນການອອກແບບໂປສເຕີແບບເຄື່ອນໄຫວຫັ້ນ ໃຫ້ທຸກຄົນໄດ້ຮັບຊາບ ແລະ ຮຽນຮູ້ໄປພ້ອມໆກັນເນາະ. ເລີ່ມຈາກເຮົາຕ້ອງເຊື່ອມຕໍ່ອິນເຕີເນັດກ່ອນເນາະ, ຄອມເຮົາຕ້ອງເຊື່ອມຕໍ່ອິນເຕີເນັດກ່ອນເດີ ແລະ ເຂົ້າໄປທີ່ເວັບໄຊ Google ເນາະ, ເສີດຄຳວ່າ canva.com ເນາະ. ເມື່ອປາກົດລິສເນາະ canva.com ຂຶ້ນມາ, ປົກກະຕິມັນຈະມີສອງຢ່າງເດ້ເນາະ, ຄືຖ້າມັນຂຶ້ນໂຄສະນາແບບນີ້ນະ ແປວ່າມັນເປັນ Canva ທີ່ວ່າໃຫ້ເຮົາໃຊ້ທົ່ວໄປ, ແຕ່ວ່າມັນຕ້ອງແລກມາກັບການເບິ່ງໂຄສະນາເນາະ ຫຼືວ່າຮັບຊົມໂຄສະນາ ປະມານນີ້ເນາະ. ແຕ່ວ່າຖ້າມັນຂຶ້ນເປັນ Canva ທຳມະດາ ກໍຄືຈະເປັນ Canva ທີ່ເອີ້ນວ່າຈັ່ງໃດ ຕ້ອງໄດ້ຈ່າຍເງິນ ຫຼືວ່າຕ້ອງໄດ້ມີການລົງທະບຽນເພື່ອຮັບສິດທິພິເສດເນາະ. ຄືຕົວຢ່າງອາຈານໄດ້ລົງທະບຽນເປັນໃນໂໝດຂອງອາຈານເນາະ ຫຼືວ່າເພື່ອການສຶກສາແບບນີ້ນະເນາະ, ອາຈານກໍຈະໄດ້ຮັບສິດທິພິເສດໃນການໃຊ້ງານເວັບແອັບໂຕນີ້ຫຼາຍກວ່າບຸກຄົນທົ່ວໄປເນາະ. ຕອນນີ້ອາຈານຈະເຂົ້າໄປທີ່ເມນູໂຕນີ້ລະກັນເນາະ. ເວລາເຂົ້າມາທີ່ໜ້າຂອງເວັບໄຊເນາະ canva.com ກໍຈະມີເມນູຕ່າງໆໃຫ້ເຮົາໄດ້ເລືອກ ດັ່ງທີ່ອາຈານໄດ້ອະທິບາຍໃນວິດີໂອກ່ອນໆໜ້ານີ້ເນາະ. ແຕ່ມື້ນີ້ເນາະ ສິ່ງທີ່ເຮົາຈະໂຟກັສ ຫຼືວ່າສົນໃຈໄປທຳການຕົບແຕ່ງ ຫຼືອອກແບບຫັ້ນ ຈະເປັນເມນູທີ່ຂຶ້ນຊື່ວ່າໂປສເຕີເນາະ. ເຊິ່ງໃນນີ້ເວັບແອັບມັນຈະໃຫ້ຂະໜາດມາຢູ່ທີ່ 42 ຄູນ 59.4 ຊັງຕີແມັດເນາະ ເປັນຂະໜາດມາດຕະຖານ. ຖາມວ່າອາຈານ ຖ້າຢາກໄດ້ຂະຫຍາຍໃຫຍ່ອອກກວ່ານີ້ໄດ້ບໍ່? ກໍເປັນໄປໄດ້ເນາະ, ແຕ່ວ່າເຮົາອາດຈະຕ້ອງໄດ້ຈ່າຍເງິນ ຫຼືອາດຈະຕ້ອງໄດ້ນຳໃຊ້ໂປຣແກຣມອື່ນຊ່ວຍເນາະ ເພື່ອຂະຫຍາຍຂະໜາດ ຫຼືວ່າຄວາມລະອຽດຂອງໂປສເຕີນີ້ຂຶ້ນໄປຕື່ມເນາະ. ແຕ່ວ່າຕອນນີ້ນີ້ເຮົາໃຊ້ແບບບໍ່ໄດ້ຈ່າຍເງິນ ມັນກໍຊິມີຂີດຈຳກັດຂອງມັນຢູ່ເນາະ ປະມານນັ້ນ. ໃຫ້ເຮົາກົດທີ່ Create Blank ເຂົ້າໄປເນາະ ຫຼືວ່າສ້າງໜ້າໃໝ່ຂອງໂປສເຕີຫັ້ນຂຶ້ນມາເນາະ ແບບນີ້. ກະຄືກັນກັບວິດີໂອກ່ອນໆໜ້ານີ້ເດີ ທີ່ອາຈານບອກວ່າເຮົາສາມາດທີ່ຈະເພີ່ມໜ້າເນາະ Add Page ເຂົ້າມາໄດ້ ເພື່ອເຮັດແນວໃດໃຫ້ແອນິເມຊັນຂອງເຮົາ ຫຼືວ່າພາບເຄື່ອນໄຫວຂອງເຮົາຫັ້ນມີຄວາມຍາວອອກໄປເນາະ. ຈາກທີ່ມັນຢູ່ໜ້າດຽວ ມັນອາດຈະຍາວສູງສຸດ 5 ວິຊີ້ນະ ຫຼືວ່າ 10 ວິກໍແລ້ວແຕ່ເນາະ, ເຮົາສາມາດເພີ່ມຄວາມຍາວຂອງວິດີໂອ ຫຼືວ່າແອນິເມຊັນຂອງເຮົາຫັ້ນອອກໄປໄດ້ອີກເນາະ ຕໍ່ໆໄປເລີຍ. ຕອນນີ້ອາຈານຂໍເລືອກເອົາເທັມເພລດກ່ອນຊະເນາະ, ເທັມເພລດເອົາເປັນ ອາຈານຊິສົ່ງອວຍພອນວັນເກີດເນາະ ໃຫ້ກັບໝູ່ລະກັນເນາະ. ອາຈານຈະເລືອກເທັມ ຫຼືວ່າເທັມເພລດທີ່ເປັນໂຕ Happy Birthday ນີ້ເນາະ. ມາເບິ່ງໂດຍລວມ ເທັມເພລດນີ້ອາດຈະບໍ່ເໝາະສົມກັບວັນເກີດປານໃດເນາະ, ເພາະວ່າມັນເປັນໂທນແບບຄ່ອນຂ້າງຈະມືດໜ້ອຍໜຶ່ງເນາະ, ອາຈານຈະປັບສີໜ້ອຍໜຶ່ງ. ມັນຄວນຈະເປັນແບບໂທນບົວໆບໍ່? ສົມມຸດເຮົາອວຍພອນໃຫ້ກັບໝູ່ ຫຼືວ່າຄົນຮູ້ໃຈເນາະ ທີ່ເປັນຜູ້ຍິງບໍຊີ້ນະເນາະ, ອາດຈະອອກໂທນບົວໆໜ້ອຍໜຶ່ງ. ໂຕທີ່ມັນເປັນຮູບ ບາງໂຕທີ່ມັນເປັນຮູບ ເຮົາກໍສາມາດເອີ້ນຮູບມາຊ່ວຍໄດ້ເນາະ. ໂຕໃດທີ່ມັນເປັນແບບສີ ເຮົາກໍຈຶ່ງປັບດ້ວຍສີໄດ້ເນາະ. ອັນນີ້ມັນເປັນຮູບ ເຮົາກໍອາດຈະເນັ້ນທີ່ປັບສີເອົາກໍໄດ້ເນາະ. ປັບສີ ປັບຄວາມເຂັ້ມອີ່ຫຍັງປະມານນີ້. ບົວທອງກໍເຂົ້າກັນຢູ່ເດ້ລະເນາະ, ສີບົວກັບສີທອງ. ປະມານນີ້. ຢາກແກ້ໄຂຕົວໜັງສື ຢາກເຮັດຫຍັງກະສາມາດທີ່ຈະຕົບແຕ່ງຕາມໃຈ, ຂຽນໃໝ່, ເພີ່ມຂະໜາດ, ປ່ຽນຟອນ, ແອັດເຂົ້າມາຕື່ມເນາະ, ຕາມທີ່ອາຈານໄດ້ອະທິບາຍໄປ ໃນວິດີໂອກ່ອນໜ້ານີ້ແຫຼະເນາະ. ແຕ່ຕອນນີ້ອາຈານຈະໃຫ້ທຸກຄົນສົນໃຈໄປທີ່ການເຮັດແອນິເມດ ຫຼືວ່າການເຮັດໃຫ້ໂປສເຕີໂຕນີ້ມັນເຄື່ອນໄຫວໄດ້ເນາະ. ເຊິ່ງການເຮັດແອນິເມດມັນຈະມີຢູ່ສອງເຕັກນິກຫຼັກໆເນາະ ໃນການເຮັດແອນິເມດ. ໂຕທີໜຶ່ງກໍຄືໃຫ້ທຸກຄົນກົດທີ່ເມນູແອນິເມດກ່ອນເນາະ ດ້ານເທິງນີ້. ຖ້າມັນບໍ່ຂຶ້ນເມນູນີ້ ໃຫ້ຄລິກໃສ່ໜ້າເພຈຂອງເຮົາກ່ອນເດີ ບ່ອນທີ່ເຮົາເຮັດວຽກນີ້ກ່ອນເນາະ ແລ້ວກົດທີ່ແອນິເມດ. ໃນການແອນິເມດເນາະ ໃນການແອນິເມດຫຼັກໆ ມັນຈະຂຶ້ນມາໃຫ້ແມ່ນການແອນິເມດແບບເພຈແອນິເມຊັນ ໝາຍຄວາມວ່າໃຫ້ມັນມີການເຄື່ອນໄຫວໄປຊົງດຽວກັນທັງເບິດທຸກໆອອບເຈັກເລີຍເນາະ ບໍ່ວ່າຈະເປັນຕົວໜັງສື, ຮູບພາບ ຫຼື ອອບເຈັກຕ່າງໆທີ່ປະກອບຢູ່ໃນໂປສເຕີນັ້ນ ໃຫ້ມັນເຄື່ອນໄຫວແບບໃດ ເຮົາສາມາດກຳນົດເປັນແບບເພຈແອນິເມດໄດ້ເນາະ ແບບນີ້. ສົມມຸດວ່າອາຈານມັກແບບນີ້ ລອງຫຼິ້ນເບິ່ງເນາະ ກົດເພລຢູ່ດ້ານເທິງ ຮູ້ສຶກວ່າມັນຫຼິ້ນກະຖືວ່າໂອເຄຢູ່ ບໍ່ສັ້ນບໍ່ຍາວເກີນໄປເນາະ ໃນມຸມມອງຂອງອາຈານເດ້ 5 ວິກະຖືວ່າພໍດີໃນການອ່ານລາຍລະອຽດທີ່ຢູ່ໃນໂປສເຕີນັ້ນໆເນາະ. ສົມມຸດວ່າເຮົາເອົາໄປໂຄສະນາ ຫຼືວ່າເອົາສົ່ງຕໍ່ໃຫ້ໝູ່ທາງໂຊຊຽວມີເດຍຕ່າງໆຊີ້ນະ ໝູ່ກະຊິໄດ້ມີເວລາອ່ານວ່າເຮົາຂຽນຫຍັງເນາະ ອວຍພອນຫຍັງ ຫຍັງປະມານນີ້ເນາະ. ແຕ່ຖ້າວ່າບໍ່ມັກເປັນແບບເພຈແອນິເມດ ຫຼືວ່າເຄື່ອນໄຫວທັງໜ້າແບບນີ້ເດອາຈານ, ເຮົາສາມາດເຮັດຈັ່ງໃດໄດ້ແດ່ເນາະ? ອາຈານຊິຂໍແອັດເພຈເຂົ້າໄປອີກເນາະ, ແອັດເພຈເຂົ້າໄປແລ້ວ ຊິກັບໄປທີ່ເທັມເພລດ ເລືອກອີກໂຕໜຶ່ງເນາະ. ສົມມຸດວ່າເປັນການ ໂອ້ ຂໍໂທດ ໂຕນີ້ມັນຕ້ອງໄດ້ຈ່າຍເງິນ, ຕ້ອງເລືອກເອົາໂຕທີ່ມັນຟຣີເນາະ, ປະກາດຫາໝາຊະ. ອວຍພອນວັນເກີດແລ້ວປະກາດຫາໝາເນາະ, ເຂົ້າກັນດີໆ ເຫັນບໍ່? ໂທນສີນີ້ອາດຈະມືດເກີນໄປເນາະ, ຖ້າອາຈານຕ້ອງການຢາກປັບໃຫ້ມັນເປັນແບບອອກເຫຼືອງໆໜ້ອຍໜຶ່ງໃຫ້ທຸກຄົນສົນໃຈເນາະ, ເຫຼືອງສົ້ມ ປະກາດຫາໝາ. ປັບແຕ່ງສີ ປັບແຕ່ງຫຍັງກໍໄດ້ແລ້ວແຕ່, ແຕ່ອາຈານຕ້ອງການຢາກເຮັດແອນິເມດສະເພາະຈຸດເນາະ, ໝາຍຄວາມວ່າບໍ່ໄດ້ຢາກເຮັດແອນິເມດທັງໜ້າເພຈນີ້ນະ. ໃຫ້ທຸກຄົນຄລິກໄປທີ່ອອບເຈັກນັ້ນໆທີ່ເຮົາຕ້ອງການຢາກໃຫ້ມັນເຄື່ອນໄຫວເນາະ. ຕົວຢ່າງຄືອາຈານຢາກໃຫ້ຕົວໝານີ້ເຄື່ອນໄຫວ, ອາຈານກໍຈະຄລິກໄປທີ່ຕົວໝານີ້ເນາະ, ໄປທີ່ເມນູແອນິເມດຢູ່ດ້ານເທິງເດີ, ແລ້ວກະເລືອກຮູບແບບຂອງການແອນິເມດຕາມທີ່ເຮົາຕ້ອງການເນາະ. ສົມມຸດວ່າອາຈານເລືອກແບບນີ້ຊະ ແລະ ຕົວໜັງສືເນາະ, ຫຼັງຈາກທີ່ເຮົາແອນິເມດຮູບແລ້ວ ເຮົາຢາກແອນິເມດຕົວໜັງສື, ເຮົາກໍສາມາດທຳການແອນິເມດຕົວໜັງສືໃນແບບຕ່າງໆ ທີ່ບໍ່ຄືກັນກັບຮູບພາບຕົວໝາຫັ້ນເນາະ, ສາມາດທີ່ຈະເຮັດໃຫ້ມັນຕ່າງກັນໄດ້ວ່າຊັ້ນເຖາະໄປ ຮູບແບບຂອງການເຮັດແອນິເມຊັນຫັ້ນ. ແຕ່ວ່າເນື່ອງຈາກໃຊ້ຟຣີກໍຄືວ່າເນາະ, ມັນມີຂີດຈຳກັດຫຼາຍໆດ້ານຢູ່ ຫຼາຍໆອັນຢູ່. ກະໂຕນີ້ກໍຄືກັນເນາະ, ລອງແບບໃໝ່ ແຕ່ລະໂຕເຮັດຊົງໃໝ່ໄດ້ເບິດວ່າຊັ້ນເຖາະໄປ ສຳລັບການເຮັດແອນິເມດເນາະ. ລອງຫຼິ້ນເບິ່ງບາດນີ້, ລອງຫຼິ້ນເບິ່ງ ໂຕທຳອິດມັນກໍຊິຫຼິ້ນໂຕແຮັບປີເບີດເດເນາະ, ຜ່ານໄປ 5 ວິນາທີ ຈົບແລ້ວກໍຕັດໄປທີ່ປະກາດຫາໝາເນາະ 5 ວິນາທີອີກ, ເຊິ່ງມັນກໍຈະໃຫ້ແອນິເມດ ຫຼື ການເຄື່ອນໄຫວທີ່ແຕກຕ່າງກັນເນາະ. ຖ້າວ່າເຮົາຕ້ອງການຢາກເພີ່ມເນາະ, ເອີ້ນວ່າເພີ່ມຫຍັງດີ? ເພີ່ມທຣານຊິຊັນເຂົ້າໄປເນາະ, ເພີ່ມທຣານຊິຊັນເຂົ້າໄປໃຫ້ກັບສອງວິດີໂອສັ້ນໂຕນີ້ນະ, ສາມາດເຮັດໄດ້ດ້ວຍການຄລິກທີ່ໝາຍບວກເນາະ. ເມື່ອກີ້ນີ້ມຸມມອງມັນຈະເປັນແບບນີ້ແມ່ນບໍ່? ມັນຈະເປັນແບບລວງຕັ້ງເນາະ. ຖ້າຜູ້ໃດຕ້ອງການຢາກປັບມຸມມອງຂອງທາມລາຍນະ ຫຼືວ່າບ່ອນທີ່ເຮົາຈະຈັດການຫັ້ນນະ ໃຫ້ມັນເປັນລວງນອນ, ໃຫ້ຄລິກທີ່ລູກສອນຂຶ້ນໂຕນີ້ ຂຽນວ່າໂຊເພຈນີ້ເດີເນາະ, ຄລິກໃສ່. ມັນຈະຂຶ້ນເປັນທາມລາຍ ຫຼືວ່າເປັນໂຕຈັດການໃນລວງນອນຂຶ້ນມາແບບນີ້ໃຫ້ເຮົາໄດ້ເຫັນເນາະ. ຖ້າເຮົາຕ້ອງການຢາກເພີ່ມທຣານຊິຊັນ ຫຼືວ່າຕົວຂັ້ນວິດີໂອນະ ໃຫ້ເຮົາຄລິກທີ່ເຄື່ອງໝາຍບວກເນາະ. ປຶດໜຶ່ງເດີ, ຄລິກທີ່ເຄື່ອງໝາຍ ອໍ ຕອນນີ້ນີ້ເຮົາບໍ່ສາມາດເພີ່ມທຣານຊິຊັນໄດ້ໃນໂໝດນີ້ເນາະ. ຖ້າຕ້ອງການຢາກເພີ່ມທຣານຊິຊັນຕ້ອງເປັນວິດີໂອເນາະ, ຕ້ອງເປັນວິດີໂອເດີ, ເພາະວ່າໂຕນີ້ມັນຈະມີທຣານຊິຊັນໃນໂຕຂອງມັນຢູ່ແລ້ວເນາະ. ມີເທົ່ານີ້ເດີ ສຳລັບບົດຮຽນໃນການອອກແບບໂປສເຕີແບບເຄື່ອນໄຫວ ຫຼືວ່າແອນິເມຊັນໂປສເຕີເນາະ. ເປັນບົດຮຽນຂໍ້ທີ 3.3 ຕໍ່ຈາກບົດຮຽນກ່ອນໜ້ານີ້ເນາະ. ຖ້າມີຄຳຖາມ ຫຼື ຂໍ້ສົງໄສສ່ວນໃດທີ່ບໍ່ເຂົ້າໃຈ, ສາມາດທີ່ຈະສອບຖາມອາຈານຜ່ານຄອມເມັນ ຫຼືວ່າຜ່ານການສົ່ງອິນບັອກສ່ວນຕົວມາຫາອາຈານໄດ້ເນາະ. ຢ່າລືມກົດຕິດຕາມ, ກົດໄລ, ກົດແຊ ເພື່ອເປັນກຳລັງໃຈໃຫ້ອາຈານເຮັດຄລິບດີໆ ໃນບົດຮຽນຕໍ່ໆໄປເນາະ. ມື້ນີ້ອາຈານຂໍກ່າວຄຳວ່າ ສະບາຍດີ, ຂອບໃຈ.